ຫ້ອງການກຳມະບານກອງທັບແມ່ນອົງການໜຶ່ງທີ່ມີພາລະບົດບາດໂຄສະນາສຶກສາອົບຮົມ, ປຸກລະດົມເຕົ້າໂຮມຄວາມສາມັກຄີພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃນກອງທັບ ໃຫ້ເປັນພົນລະເມືອງດີ, ມີຄວາມຕື່ນຕົວທາງດ້ານການເມືອງ, ຮູ້ສິດພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມຮູ້ຄວາມສາມາດທາງດ້ານວິທະຍາສາດເຕັກໂນໂລຊີ, ມີອາລິຍະທຳທາງດ້ານຈິດໃຈ ແລະ ມີລະບຽບວິໄນໃນການອອກແຮງງານ, ເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານໃນຂອບເຂດຄວາມຮັບຜິດຊອບຂອງຕົນ, ຕາມທີ່ລັດຖະທຳມະນູນ ແລະ ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫາຍພັນເອກ ບຸນຄອງ ອຸດທະຈັນດີ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າຫ້ອງການກຳມະບານກອງທັບ ໃຫ້ຮູ້ວ່າ. ຕະຫຼອດໄລຍະຜ່ານມາ, ອົງການຈັດຕັ້ງກຳມະບານແຕ່ລະຂັ້ນໃນກອງທັບ ໄດ້ຖືສຳຄັນຕໍ່ວຽກງານສຶກສາອົບຮົມການເມືອງຄວາມຄິດ ໃຫ້ແກ່ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ມີຄວາມອົນອິນອົນທ່ຽງ, ມີການປະຕິບັດໜ້າທີ່ວຽກງານ, ເຮັດສຳເລັດໜ້າທີ່ຕາມການມອບໝາຍ ແລະ ມີຄວາມໜັກແໜ້ນເຂັ້ມແຂງ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ອົງການຈັດຕັ້ງກຳມະບານກອງທັບໄດ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າໃນການເຄື່ອນໄຫວປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານ, ໂດຍຕິດພັນກັບການພັດທະນາສີມືແຮງງານໃຫ້ນັບມື້ດີຂຶ້ນ, ເອົາໃຈໃສ່ນຳພາຊີ້ນຳການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວບາງອອກ ແລະ ຂະບວນການຈັດຕັ້ງປະຕິບັດແຜນການຂັ້ນມະຫາສູ່ຊົນຂອງບັນດາກົມກອງໃຫ້ສຳເລັດຕາມແຜນການ, ໂດຍຕິດພັນກັບຂະບວນການແຂ່ງຂັນຮັກສາ ແລະ ພັດທະນາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ການກໍ່ສ້າງກອງສາມປອດ, ປອດໃສ, ປອດໄພ, ປອດຄະດີ ແລະ ການສ້າງກົມກອງວັດທະນະທຳ ນັກຮົບວັດທະນະທຳ ໄປຄຽງຄູ່ກັບການຊຸກຍູ້ ແລະ ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງກົມກອງ, ຮັບປະກັນຄວາມປອດໄພໃຫ້ໄດ້ 100 ສ່ວນຮ້ອຍ. ເປັນເຈົ້າການປະສານສົມທົບກັບຄະນະພັກ, ຄະນະບັນຊາ, ບັນດາອົງການຈັດຕັ້ງມະຫາຊົນ ໃຫ້ປັບປຸງການຈັດຕັ້ງ ແລະ ຂະຫຍາຍສະມາຊິກກຳມະບານຢູ່ໃນຫົວໜ່ວຍແຮງງານການຜະລິດ ເພື່ອຮັບປະກັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ, ເຊີດຊູຄວາມສາມັກຄີພາຍໃນໃຫ້ໜັກແໜ້ນ, ປັບປຸງແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງ, ກະຕຸກຊຸກຍູ້ຂະບວນການຕ່າງໆຢ່າງຄົບຖ້ວນຕໍ່ເນື່ອງ. ຊຸກຍູ້ຕິດຕາມກວດກາສະຫຼຸບຖອດຖອນບົດຮຽນຢ່າງເປັນປະຈຳ, ສ້າງຮາກຖານ ແລະ ບຸກຄົນດີເດັ່ນ ໄດ້ທັງດ້ານປະລິມານ ແລະ ຄຸນນະພາບ. ໃນນັ້ນກໍໄດ້ຊຸກຍູ້ ແລະ ໃກ້ຊິດແທດແທດກັບສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຢູ່ຕາມຫົວໜ່ວຍແຮງງານການຜະລິດ ທີ່ວ່າສາມາດເຫັນໄດ້ສະພາບການ ຂໍ້ຫຍຸ້ງຍາກ, ຂໍ້ສະດວກ ແລະ ປັບປຸງກົງຈັກການຈັດຕັ້ງກຳມະບານແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ຍົກລະດັບຄວາມຮູ້ຄວາມສາມາດໃຫ້ຄະນະກຳມະບານ ແລະ ສະມາຊິກກຳມະບານ ເປັນສິ່ງຕັດສິນເຮັດໃຫ້ການຈັດຕັ້ງກຳມະບານໄດ້ເຄື່ອນໄຫວວຽກງານຢ່າງມີຜົນສຳເລັດ. ຜ່ານການເຄື່ອນໄຫວຂະບວນການດັ່ງກ່າວ, ບັນດາກົມກອງໝູ່ ພະນັກງານ, ສະມາຊິກກຳມະບານ ແລະ ກຳມະກອນໃນກອງທັບ ໄດ້ມີຜົນງານດີເດັ່ນ, ສາມາດຕີລາຄາປະເມີນຜົນ ເພື່ອເປັນກຳມະບານຫ້າເປັນເຈົ້າ 4 ປີຕໍ່ເນື່ອງ, ເພື່ອມີກົມກອງໝູ່ ເພື່ອ 11 ສະຫະພັນກຳມະບານ ແລະ 74 ກຳມະບານຮາກຖານ, ບຸກຄົນ 2,607 ສະຫາຍ, ຍິງ 1,121 ສະຫາຍ. ພ້ອມກັນນັ້ນ, ພະນັກງານສະມາຊິກກຳມະບານຫຼາຍສະຫາຍຍັງໄດ້ຮັບການຍ້ອງຍໍຈາກພັກລັດ, ກະຊວງປ້ອງກັນປະເທດ, ກົມໃຫຍ່ກອງທັບ ແລະ ກົມກອງຢ່າງສົມກຽດ. ໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 69 ປີ ແລະ ເພື່ອເຊີດຊູບົດບາດການນຳພາຂອງອົງການຈັດຕັ້ງກຳມະບານໃນກອງທັບໃຫ້ສູງຂຶ້ນ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມຊື່ສັດບໍລິສຸດ, ຈົງຮັກພັກດີຕໍ່ການປະຕິບັດຕໍ່ປະຊາຊົນບັນດາເຜົ່າ, ສົມເປັນອົງການປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ແຮງງານ, ເປັນກຳລັງແຮງປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 9, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງການພັກກະຊວງປ້ອງກັນປະເທດ ແລະ ມະຕິກອງປະຊຸມໃຫຍ່ຕົວແທນກຳມະບານລາວທົ່ວປະເທດຄັ້ງທີ 8, ແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 4 ເລີ່ມແຕ່ປີ 2021 ເຖິງປີ 2025 ໂດຍບັນຍາກາດຟົດຟື້ນແຕ່ລະປະຕິບັດ. ສະນັ້ນ, ຫ້ອງການກຳມະບານກອງທັບຈະສຸມໃສ່ນຳພາຊີ້ນຳອົງການຈັດຕັ້ງກຳມະບານແຕ່ລະຂັ້ນໃນກອງທັບ ເພື່ອເພີ່ມທະວີ, ສ້າງທຸກເງື່ອນໄຂເພື່ອເປັນກຳລັງແຮງ ຍົກສູງສະຕິຄວາມສາມາດເປັນເຈົ້າຕໍ່ການຈັດຕັ້ງ ແລະ ເປັນແບບຢ່າງນຳໜ້າໃນການເຕົ້າໂຮມມະຫາຊົນ, ສະມາຊິກກຳມະບານ, ກຳມະກອນ ກໍຄືຜູ້ອອກແຮງງານໃນຂອບເຂດຄວາມຮັບຜິດຊອບຂອງຕົນ ເພື່ອປັບປຸງ ແລະ ຂະຫຍາຍການຈັດຕັ້ງໃຫ້ກວ້າງຂວາງດ້ວຍບາດກ້າວອັນໜັກແໜ້ນ ແລະ ມີປະສິດທິຜົນ, ພ້ອມທັງຂະຫຍາຍສະມາຊິກກຳມະບານໃຫ້ຫຼາຍຂຶ້ນກວ່າເກົ່າ ເພື່ອເອົາໃຈໃສ່ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ເຂົ້າຮ່ວມໃນການຕິດຕາມກວດກາການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ເປັນຕົ້ນແມ່ນຢູ່ບັນດາອົງການຈັດຕັ້ງ ແລະ ຫົວໜ່ວຍແຮງງານການຜະລິດແຕ່ລະຂັ້ນ ເພື່ອເປັນເຈົ້າການພົວພັນຮ່ວມມືກັບຕ່າງປະເທດ ຕາມແນວທາງການຕ່າງປະເທດຂອງພັກລັດ ແລະ ກົດໝາຍວ່າດ້ວຍກຳມະບານລາວວາງອອກ. ຖືສຳຄັນວຽກງານສຶກສາອົບຮົມການເມືອງຄິດ ໃຫ້ພະນັກງານ, ສະມາຊິກກຳມະບານ, ກຳມະກອນເປັນກົກ, ສ້າງແນວຄິດທັດສະນະໃຫ້ຖືກຕ້ອງຕໍ່ອຸດົມການປະຕິວັດ, ທາດແທ້ຊົນຊັ້ນກຳມະກອນ, ລັກສະນະນຳໜ້າ ແລະ ຄວາມເປັນແບບຢ່າງ ເພື່ອກາຍເປັນກຳລັງແຮງຍຸດທະສາດເຂົ້າໃນການຜະລິດ, ຮັບໃຊ້ກອງທັບ, ຮັບໃຊ້ສັງຄົມ, ສູ້ຊົນປັບປຸງກໍ່ສ້າງອົງການຈັດຕັ້ງກຳມະບານ ໂດຍເລັ່ງໃສ່ຍົກສູງຄຸນນະພາບໃນການນຳພາເປັນກົກ, ປັບປຸງ ແລະ ບູລະນະການຈັດຕັ້ງກຳມະບານໃຫ້ມີຄວາມໜັກແໜ້ນເຂັ້ມແຂງ, ການເຄື່ອນໄຫວໃຫ້ແທດເໝາະກັບສະພາບຄວາມເປັນຈິງຂອງກົມກອງ ແລະ ຖືກຕ້ອງຕາມທິດຊີ້ນຳຂອງຂັ້ນເທິງ. ກໍ່ສ້າງບັນວົງພະນັກງານກຳມະບານໃຫ້ມີຄວາມຮູ້, ຄວາມສາມາດໃນການຈັດຕັ້ງປະຕິບັດໜ້າທີ່ວຽກງານກຳມະບານ, ສູ້ຊົນເຮັດໃຫ້ສະມາຊິກກຳມະບານເຊື່ອມຊຶມຢ່າງເລິກເຊິ່ງບັນດາວຽກງານທີ່ພົວພັນເຖິງການປົກປ້ອງສິດຜົນປະໂຫຍດ, ວຽກງານກອງທຶນ, ວຽກງານກວດກາ, ວຽກງານພົວພັນ ແລະ ຮັບຮູ້ເຂົ້າໃຈວຽກງານຍຸດທະສາດຫັນລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ. ຕະຫຼອດໃນໄລຍະທີ່ຜ່ານມາ, ອົງການຈັດຕັ້ງກຳມະບານກອງທັບໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ໄດ້ສືບຕໍ່ປັບປຸງພາລະບົດບາດ, ໜ້າທີ່, ແບບແຜນ, ວິທີເຮັດວຽກ, ປັບປຸງໂຄງປະກອບບຸກຄະລາກອນ, ເອົາໃຈໃສ່ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານໃຫ້ມີຄວາມອຸ່ນອຽນທຸ່ນທ່ຽງໃນການປະຕິບັດໜ້າທີ່ວຽກງານ, ເຮັດສຳເລັດໜ້າທີ່ຕາມການມອບໝາຍ.